ນີ້ພວກເຮົາຊິພາມາເບິ່ງເນາະ ການເປັນຊາວໄຮ່ຊາວນາເນາະ ແບບພວກເຮົານີ້ນະ ແບບຂ້ອຍແລ້ວກະແມ່ເນາະ ວ່າຊິເປັນແນວໃດ ການກ່ຽວເຂົ້າມັນຊິເມື່ອຍ ມັນຊິຍາກ ຫຼືວ່າມັນຊິງ່າຍສ່ຳໃດເນາະ. ເພາະວ່າແບບຄົນເຮົາບາງຄົນກໍບໍ່ເຄີຍຮູ້ເລີຍວ່າ ການເຮັດນາມັນເປັນຈັ່ງໃດ ຊາວນາມັນຍາກເມື່ອຍສ່ຳໃດ ກວ່າຊິໄດ້ເຂົ້າໄປເຮັດມາກິນເນາະ. ດຽວເຮົາໄປຕິດຕາມຊົມພ້ອມກັນເລີຍເນາະ. ຊິບໍ່ໄດ້ເຂົ້າແລ້ວປີນີ້ ບໍ່ມີເງິນໄປຫາ ບໍ່ໄດ້ໄປ ເພິ່ນເຂົ້າໄປຂຶ້ນລະ ນີ້ ເບຍຢູ່ນີ້. ອັນນີ້ບໍ່ລ້ານບໍ່ໄດ້ມາກ່ຽວນຳຕິ? ມື້ອື່ນຢ້ານບໍ່ໄດ້ມາດອກ ເພາະວ່າຊິສອງຄົນມາກ່ຽວຊັ້ນ. ອໍ ນີ້ລະມາກ່ຽວຖາມ. ອັນນີ້ກໍແມ່ນນາຂອງເຮົາເນາະ ແມ່ນກ່ຽວເບິດແລ້ວເນາະ. ອັນນີ້ໃກ້ຊິແລ້ວແລ້ວ ແລ້ວເຮົາກໍມາຕໍ່. ເຮົາເລີ່ມກ່ຽວກັນເລີຍ. ຈັບກັນໃຫ້ໄກ. ເອົາລົງບັດນີ້ເລີຍ. ອັນນັ້ນແມ່ນແມ່ຕູ້ເຮົາກໍໄດ້ຢູ່ນັ້ນເນາະ. ແມ່ ແມ່ເມື່ອຍບໍ່ແມ່? ກໍຢາກບອກວ່າແມ່ລາວເປັນຄົນທີ່ຕ້ອງແບບແຂງແຮງຫຼາຍເນາະ ບໍ່ເມື່ອຍເລີຍ. ເພິ່ນບອກວ່າເອົາໃຫ້ເພິ່ນຈັກ 2 ເຮັກຕາຄົນດຽວເພິ່ນກໍໄຫວ.